ຫ້ອງການ ຍທຂ ເມືອງປະທຸມພອນ ປະເມີນລັດຖະກອນປະຈຳປີ 2025. ກອງປະຊຸມປະເມີນຜົນການຈັດຕັ້ງປະຕິບັດຂອງພະນັກງານລັດຖະກອນປະຈຳປີ 2025 ຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງປະທຸມພອນ ໄດ້ຈັດຂຶ້ນໃນວັນທີ 14 ຕຸລາ ປີ 2025 ນີ້ ໂດຍການເປັນປະທານຂອງທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂອງເຂດເສດຖະກິດ, ທ່ານ ສຸພັນ ວໍລະວຸດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ພ້ອມຄະນະ, ມີບັນດາທ່ານຄະນະກຳມະການປະເມີນພະນັກງານລັດຖະກອນຂັ້ນເມືອງ ຕະຫຼອດຮອດພະນັກງານລັດຖະກອນຂອງຫ້ອງການດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງການເຊື່ອມຊຶມບັນດານິຕິກຳທີ່ສຳຄັນຈຳນວນໜຶ່ງທີ່ຕິດພັນກັບການປະເມີນຜົນພະນັກງານລັດຖະກອນ, ໂດຍສະເພາະດຳລັດວ່າດ້ວຍການປະເມີນຜົນການຈັດຕັ້ງປະຕິບັດວຽກງານພະນັກງານລັດຖະກອນ ສະບັບເລກທີ 300 ລບ ພ້ອມທັງຮັບຟັງວິທີການໃຫ້ຄະແນນຕົນເອງ ແລະ ໝູ່ຄະນະ. ການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ແມ່ນປະເມີນຕາມສາມເນື້ອໃນ ເຊັ່ນ ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມາດຕະຖານວັດແທກດ້ານຄວາມຮູ້, ຄວາມສາມາດ ແລະ ປະສົບການ ແລະ ມາດຕະຖານດ້ານຜົນສຳເລັດໃນການຈັດຕັ້ງປະຕິບັດວຽກງານ ເພື່ອແນໃສ່ເຮັດໃຫ້ພະນັກງານລັດຖະກອນໄດ້ຮັບຮູ້ເຊື່ອມຊຶມ ແລະ ເຂົ້າໃຈຕໍ່ບັນດານິຕິກຳດັ່ງກ່າວ ແລະ ໄດ້ດຳເນີນໄປຢ່າງເປັນລະບົບ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຮັບປະກັນຄວາມເປັນເອກະພາບ, ໂປ່ງໃສ, ຖືກຕ້ອງກັບສະພາບຄວາມເປັນຈິງ. ພ້ອມນີ້ ພະນັກງານລັດຖະກອນທຸກໆທ່ານຈະໄດ້ໃຫ້ຄະແນນ ພ້ອມທັງຜ່ານບົດປະເມີນຂອງຕົນເອງ ເພື່ອໃຫ້ໝູ່ຄະນະຕີລາຄາ, ຕຳໜິສົ່ງຂ້າມ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ດ້ວຍການຕີລາຄາ ແລະ ປະເມີນຜົນຕາມມາດຕະຖານວັດແທກ, ຊອກໃຫ້ເຫັນຜົນງານ, ຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນ, ລວມທັງກົມກອງລວມໝູ່ ແລະ ຊອກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ ທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ.